ອັນນີ້ຄືຢູ່ໃສນໍ? ຢູ່ພູຢູ່ຜາ ມີຮອດໂຮງແຮມ. ມາທະເລລາວເດີ ມາທະເລລາວ ມາເດີ. ສະບາຍດີນ້ຳງື່ມ ມາເດີ ສະບາຍດີນ້ຳງື່ມ. ທ່ຽວແຂວງ ຍິນດີຕ້ອນຮັບສູ່ສະຖານທີ່ທ່ອງທ່ຽວເຂດອ່າງນ້ຳງື່ມ 1. ຜູ້ໃດບໍ່ເຄີຍມາອ່າງນ້ຳງື່ມ ພາຍຫຼັງ 4-5 ປີນີ້ມາເບິ່ງເດີ ນ້ຳງື່ມແດງ ນາວາດາວລ້ອມເດືອນ. And this, they have a slider to the sea. To the lake, yeah. ອາກາດເລີ່ມເຢັນລະ. ກັບເຂົ້າວຽງຄ່ຳຄູ່ມື້ແຫຼະ. ຕຸ້ຍຊິໄປຢູ່ຫວາ ໄຊຍະບໍ່? ຫຶ? ນີ້ຄືແດນສະຫວັນ ເອີຍ ບໍ່ແມ່ນ ນ້ຳງື່ມຣີສອດ. ທາງພຸ້ນຣີສອດ ອັນນີ້ເປັນຮ້ານຂາຍເຄື່ອງເດີ ຂາຍເຄື່ອງທີ່ລະລຶກ ຂາຍເຄື່ອງດື່ມ ເຄື່ອງກິນ ເຄື່ອງໃຊ້. ເພິ່ນປັບປຸງໜ້າເຂື່ອນ ສະຖານທີ່ທ່ອງທ່ຽວແລນມາກແຫ່ງໃໝ່ ແຂວງວຽງຈັນ. ນ້ຳງື່ມຂຶ້ນກັບແຂວງວຽງຈັນ ຢູ່ເມືອງ ອັນນີ້ເຂົ້າກັບເມືອງຫຍັງວະ ເມືອງທ່າລາດ ບໍ່ແມ່ນ ທ່າລາດນີ້ບໍ່ແມ່ນເມືອງເດ້ ທ່າລາດນີ້ເຂົ້າກັບເມືອງໂພນໂຮງເດ້. ບໍ່ ເມືອງທຸລະຄົມຢູ່ພຸ້ນ ໄປທາງບ້ານເກີນພຸ້ນ. ແມ່ນ ອັນນີ້ໂຕໃໝ່ ໂຕໃໝ່ນ້ຳງື່ມເດີ ໂຕໃໝ່ນ້ຳງື່ມ. ຜູ້ໃດຊິມາກໍມາ ຂໍໂປຣໂມດໃຫ້ເຈົ້າຂອງ ແລະ ເຈົ້າຂອງຣີສອດ ເຈົ້າຂອງສຳປະທານ ແລະກໍລັດຖະບານ ບ່ອນທ່ອງທ່ຽວໃໝ່ ທັງພາຍໃນ ແລະ ຕ່າງປະເທດ ສາມາດມາລົງເຮືອລົງແພໄດ້. ເຂື່ອນນ້ຳງື່ມ ຫຼືວ່າອ່າງນ້ຳງື່ມ ໜ້າເຂື່ອນນ້ຳງື່ມ ເວົ້າໃດກໍໄດ້. ມາຫຼິ້ນນ້ຳ ກະໂດດ ມີສະໄລເດີນີ້ ເຮືອເຂົາເຈົ້າມີສະໄລເດີ ເຫັນບໍ່? ເຮືອມີສະໄລເດີນີ້ ຜູ້ໃດຫຼິ້ນນ້ຳແລ້ວກໍສາມາດຫຼິ້ນນ້ຳສະໄລເດີ ຕົກນ້ຳຈຸ້ມໄດ້ເລີຍ. ດຽວນີ້ປັບປຸງໃໝ່ໝົດແລ້ວນີ້ ເຫັນບໍ່? ມີອັນບ່ອນ ແຕ່ກ່ອນນີ້ແຖວນີ້ມັນເປັນມະຍຸມະຍະ ບໍ່ເປັນລະບຽບ. ດຽວນີ້ເພິ່ນຈັດໃໝ່ ໂຊນໃໝ່ ຈັດໂຊນໃໝ່ແລ້ວ ຫ້ອງນ້ຳຫ້ອງທ່າກໍເຮັດງາມໆ. ນີ້ ຕອນນີ້ກໍເຮັດເປັນບ່ອນໄປຊົມວິວຢູ່ກາງ ນີ້ເປັນບ່ອນໄປຊົມວິວ ເຫັນບໍ່? ອັນນີ້ຄືນ້ຳງື່ມໃບໜ້າໃໝ່ທີ່ຄົນລາວປັບປຸງແກ້ໄຂພັດທະນາສະຖານທີ່ທ່ອງທ່ຽວຊົມເຊີຍເດີ ຫຼາຍບ່ອນຫຼາຍທີ່ ງາມຫຼາຍ. ນອກຈາກລ່ອງເຮືອລ່ອງແພນ້ຳ ອັນນ່າ ນ້ຳລີບເມືອງເຟືອງແລ້ວ ກໍຕ້ອງມາວັງວຽງ ແລ້ວກໍແມ່ນ້ຳງື່ມແຖວທ່າງ່ອນ ແລ້ວກໍໜ້າເຂື່ອນນ້ຳງື່ມນີ້ລະ ໃນບໍລິເວນອ້ອມແອ້ມນີ້ສຸດຍອດ. ອັນນີ້ມາຕອນໄຄ່ຄ່ຳຍາມແລງ ມັນກໍເລີຍວ່າຢາກມືດໆໜ້ອຍໜຶ່ງ. ຂ້ອຍໄປຫຼາຍບ່ອນ ມາໂປຣໂມດທ່ອງທ່ຽວໃຫ້ລັດຖະບານກ່ອນ. ນີ້ພາຄົນຍີ່ປຸ່ນມາຜູ້ໜຶ່ງ ຍີ່ປຸ່ນນີ້ ນິຮົງຈິນ ນິຮົງຈິນ ນິຮົງຈິນເດສ. This is the new landmark, the new checkpoint, check in, ນ້ຳງື່ມ Dam and ນ້ຳງື່ມ Resort. Resort. The hill, the forest. Here we can walk around ຖ່າຍຮູບ. ວັນນີ້ເປັນສາລາຢູ່ກາງຄິມ ກາງຮິມ ກາງແຄມອ່າງ ສາມາດຖ່າຍຮູບຖ່າຍຮອຍໄດ້ສະບາຍນີ້ ຢືນຍ່າງອ້ອມເປັນວົງວຽນໄດ້. ອັນນີ້ຢູ່ນ້ຳງື່ມເດີ ດອນທ້າວດອນນາງ ນີ້ໄປພຸ້ນນີ້ ຂີ່ເຮືອຂີ່ແພໄປ ເຫັນບໍ່? ຈຸດໃໝ່ ໃບໜ້າການທ່ອງທ່ຽວຂອງປະເທດລາວນີ້ ຜູ້ໃດຢາກມາທ່ຽວກິນປາ ກ້ອຍປາແຊບໆ ຢູ່ແມ່ນ້ຳງື່ມ ແກງປ່ຽວແກງສົ້ມແຊບໆ ມາເດີ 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 ອະລ່ອຍມາກ. ກິນກ້ອຍປາມື້ນີ້ອະລ່ອຍມາກ. ມື້ວານນີ້ກິນອາຫານຍີ່ປຸ່ນ ມື້ນີ້ກິນອາຫານລາວ. ໂອ້ ຄັກຫຼາຍ ຄັກຫຼາຍ. ນີ້ເບິ່ງຄື້ນ ນ້ຳຂຽວໃສ ນ້ຳງື່ມ ນ້ຳງື່ມ. ໂອເຄ ຄັກບໍ່ບາດນີ້? ພວກຫາປາ ໄປດິນແດນສະຫວັນຣີສອດພຸ້ນ ທາງໜ້າພຸ້ນ ແດນສະຫວັນຣີສອດ. ເອົາໄວ້ເທົ່ານີ້ກ່ອນເດີ ໂອກາດໜ້າພໍ້ກັນໃໝ່. ສະບາຍດີ ສະຫວັດດີຄັບເດີ. ອັນນີ້ເປັນຮ້ານຫັດຖະກຳຈາກດອນທ້າວດອນນາງ ເພິ່ນເອົາມາຂາຍຕາມນີ້. ຜູ້ທີ່ເຊົ່າຢູ່ນີ້ກໍຄືລັດຖະບານເພິ່ນໃຫ້ຜູ້ທີ່ມີພື້ນທີ່ດິນເຮືອນດິນຊານຢູ່ນີ້ມາກ່ອນ ກໍຢູ່ໄປກ່ອນ. ຫຼັງຈາກນັ້ນກໍລັດຖະບານເພິ່ນມອບໃຫ້ລັດຖະບານແລ້ວ ໃຜຊິເຊົ່າຕໍ່ ໃຜຊິນັ້ນຕໍ່ກໍເປັນເລື່ອງໜຶ່ງຫັ້ນນະ. ອັນນີ້ກໍເປັນໂຄງການພັດທະນາຂອງລັດຮ່ວມກັບອົງການຊ່ວຍເຫຼືອ ເພິ່ນວ່າຊັ້ນ. ກໍດີນີ້ ໂຄງການພັດທະນານ້ຳງື່ມນີ້ດີຫຼາຍ. ໂອ້ ຄັກໆໆ ພັດທະນາ ລັດຖະບານກໍມອງເຫັນຄວາມສວຍຄວາມງາມ ປະຊາຊົນກໍມອງເຫັນໂອກາດໃນການຈັດສັນໃຫ້ມັນສວຍມັນງາມ ເປັນທີ່ຈະເລີນຫູຈະເລີນຕາ. ອໍ ໂອເຄ ຊົມເຊີຍຍົກຍ້ອງ. ໂອເຄ ປະຕູນີ້ເພິ່ນເປັນເຈົ້າຂອງດິນຢູ່ນີ້ ເຈົ້າຂອງດິນເຈົ້າຂອງເຮືອນຢູ່ນີ້ມາກ່ອນ. ເພິ່ນກໍເລີຍວ່າໃຫ້ເຮືອນຫ້ອງໜຶ່ງຫ້ອງໜຶ່ງໃຫ້ກ່ອນ. ຂອບໃຈເດີ ມາທ່ຽວມື້ນີ້ ໄດ້ທັງຂໍ້ມູນ ແລ້ວກໍໄດ້ທັງຄວາມສວຍງາມເປັນເບື້ອງຕົ້ນ. ຂອບໃຈຫຼາຍ.